ຈະເອ ຕົກໃຈ ຕົກໃຈ. ສະບາຍດີເດີວັນທອງເດີ. ສະບາຍດີ. ໂດຍ ຄືວ່າເປັນໄຂ້ບໍ່? ເຈັບຫົວໜ້ອຍໜຶ່ງ. ເຈັບຫົວໜ້ອຍໜຶ່ງ. ແມ່ນ. ເອົາເຂົ້າໄປກ່ອນ. ຫ້ອງນີ້ແລ້ວແລ້ວບໍ່ນີ້? ຍັງອັນໄມ້ງອກກັບລູກໂປ່ງ. ລໍຖ້າແຕ່ເອົາຕຽງນອນມາ. ສີແຈ່ມຄັກເນາະ. ມື້ນີ້ບໍ່ຊິເດີນຫາຊ່າງ. ຄົນເຂົ້າໄດ້ເທົ່າໃດຄົນເນາະ? 8,000 ເນາະ. 9,000 9,000 3,000 ລິດ ຂອງໄທເດ້ນີ້ພີ່ນ້ອງເອີຍ ເຫັນບໍ່? ເພິ່ນກະໃສ່ປະຕູແລ້ວພີ່ນ້ອງເອີຍ. ຫ້ອງນ້ຳນອກເນາະນີ້ ທາງເທິງນີ້ຊ່າງເພິ່ນທາແລ້ວພີ່ນ້ອງເອີຍ. ເຂົ້າໄປກ່ອນ. ໂອ້ ທາງໃນເພິ່ນກະທາແລ້ວພີ່ນ້ອງ. ຫ້ອງນ້ຳທາງເທິງ ສີສະອາດສະຫວ່າງຄັກພີ່ນ້ອງເອີຍ. ໂອ້ຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ກັນໃນມື້ນີ້ເນາະພີ່ນ້ອງເນາະ, ບ່າວພາມີກໍເຂົ້າມາອັບເດດເບິ່ງເຮືອນຊານຂອງທາງແມ່ບິ້ງຄືເກົ່າພີ່ນ້ອງເອີຍ. ມາມື້ນີ້ກະເລີ່ມຄືບໜ້າແລ້ວເດີປ້າລຸງເອີຍເນາະ, ເລີ່ມຊ່າງໄຟກໍມາພີ່ນ້ອງເອີຍ, ຊ່າງປູນກໍມາພີ່ນ້ອງເອີຍ. ໂດຍ ເອົາ ມື້ວານນີ້ເນາະພີ່ນ້ອງເນາະ, ບ່າວພາມີໄປຊື້ແທ້ງນ້ຳພີ່ນ້ອງເອີຍ ໃຫ້ທາງແມ່ບິ້ງ ແທ່ງ 3,000 ລິດເນາະພີ່ນ້ອງເນາະ, ລາຄາ 9,000 ບາດພີ່ນ້ອງ. ຊື້ຢູ່ປາກທາງນີ້ແຫຼະພີ່ນ້ອງເອີຍ. ແລ້ວກໍຊື້ສີມາ ສີທາໄມ້ທາແປ້ນແດ່ພີ່ນ້ອງເອີຍ, ພວກແປ້ງພວກຫຍັງອີ່ຫຍັງຕ່າງໆນີ້ແຫຼະເນາະ ທີ່ບ່າວພາມີໄປຊື້ມື້ວານນີ້ພີ່ນ້ອງເອີຍ. ແຕ່ບໍ່ໄດ້ອອກຄລິບເນາະ, ຫາກະໂກຍຖ່ານອອກແລ້ວມື້ວານນີ້ພີ່ນ້ອງເອີຍ, ເມື່ອຍແຮງກໍບໍ່ໄດ້ຖ່າຍຊ້ຳ, ມີແຕ່ຊື້ໃຫ້ທາງຊ່າງເພິ່ນພີ່ນ້ອງເອີຍ. ລວມເບິດຖ່ານບ່າວພາມີໄດ້ປະມານ 93 ກະສອບພີ່ນ້ອງເອີຍ, ສອບໜຶ່ງ 60 ບາດເນາະ. ໄດ້ຫຼາຍເຕີບຢູ່ພີ່ນ້ອງເອີຍ. ເຕົານີ້ກະຫຼັງຈາກວ່າແລ້ວວຽກແລ້ວງານແລ້ວກະຮ້ອນແຮງພີ່ນ້ອງເອີຍ. ອາກາດມື້ນີ້ກະ 40 ອົງສາ ກະຮ້ອນຄືເກົ່າ, ຕາກແດດບໍ່ໄດ້ພີ່ນ້ອງເອີຍ. ໂດຍ ເອົາ ດຽວຈັກໜ່ອຍເຮົາຈັ່ງຊິໃຫ້ບິນເນາະ. ກ່ອນອື່ນເບິດກະກາບຂອບບຸນຂອບຄຸນຫຼາຍໆເດີ ພໍ່ກັບແມ່ເອີຍ, ໃຫ້ເຈົ້າຢູ່ດີມີແຮງ ໂຊກໝານລ່ຳລວຍເນາະ, ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ ຕະຫຼອດປີຕະຫຼອດໄປເນາະ, ສາທຸເນາະ. ເອົາ ພີ່ນ້ອງເອີຍ ໄປ ຈັ່ງໃດກໍເຂົ້າໄປເບິ່ງນຳກັນພີ່ນ້ອງເອີຍ, ເຂົ້າໄປອັບເດດເບິ່ງກ່ອນ. ລົມໆແດ່ ແຕ່ກໍພັດຄວາມຮ້ອນມາພີ່ນ້ອງເອີຍເນາະ. ໂດຍ ໄປຊະ ເຂົ້າໄປນຳກັນພີ່ນ້ອງ. ອັນນີ້ຫັ້ນມຸມຫຼັງບ້ານເດີພີ່ນ້ອງເອີຍເນາະ, ມຸມຂ້າງເຮືອນ ຂ້າງບ້ານ. ມາມື້ນີ້ທາສີແລ້ວພີ່ນ້ອງເອີຍ, ເປັນສີຟ້າເນາະພີ່ນ້ອງເນາະ, ເປັນສີຟ້າແກ່ພີ່ນ້ອງເອີຍ. ກະວ່າແກ່ເກີນກໍບໍ່ແກ່ປານໃດພີ່ນ້ອງເອີຍ, ພໍປະມານເນາະ ນີ້ແຫຼະ. ແຕ່ວ່າຄົນລະສີກັບເຮືອນຕູ້ຄຳເນາະ, ຕູ້ຄຳເປັນຄວັນບຸຫຼີ່ ເປັນເທົາພີ່ນ້ອງເອີຍ, ແຕ່ວ່າອັນນີ້ໃຫ້ເປັນສີຟ້າ ແຕ່ກໍບໍ່ແກ່ເກີນພີ່ນ້ອງເອີຍ, ພໍດີເຫີມເນາະ. ເອົາ ດຽວມາມື້ນີ້ທາສີແລ້ວພີ່ນ້ອງເອີຍ. ເລີ່ມປ່ຽນແປງໄປແລ້ວພີ່ນ້ອງເອີຍ, ທາສີໃນຂ້າງໜຶ່ງແລ້ວເນາະ, ເຮືອນຊານຂອງແມ່ບິ້ງກັບພໍ່ເພັດ ກັບຊ່າງໄຟເພິ່ນກໍມາພີ່ນ້ອງເອີຍ. ເພິ່ນໃຫ້ເຮົາຊື້ອີ່ຫຍັງມາເພີ່ມນີ້ແຫຼະເນາະ, ແຕ່ບໍ່ທັນໄດ້ໄປຊື້ໃຫ້ເພິ່ນພີ່ນ້ອງເອີຍ, ຊ່ວຍໆຈັກໜ້ອຍກ່ອນ ມາອັບເດດເບິ່ງກ່ອນເນາະ. ນີ້ແຫຼະ ຊິຊູມໃຫ້ເບິ່ງ ນີ້ພີ່ນ້ອງເອີຍ. ທາໄດ້ຂ້າງໜຶ່ງແລ້ວພີ່ນ້ອງເອີຍ, ກໍເຂົ້າກັນຢູ່ໄດ໋ແຫຼະເນາະ. ກັບສີໄມ້ພີ່ນ້ອງເອີຍ. ມາຜູ້ດຽວບໍ່ຊ່າງ? ອັນນີ້ແມ່ນຊ່າງໄຟພີ່ນ້ອງເອີຍ ຊ່າງມາເດີນໄຟ. ວ່າຫ້ອງນີ້ນະແມ່ເພິ່ນຊິໃສ່ພັດລົມ ເຮົາເລີຍຈົ່ງໄວ້ພີ່ນ້ອງເອີຍ. ນີ້ກໍແມ່ນເນາະ ໃສ່ພັດລົມພີ່ນ້ອງເອີຍ. ໂອ້ ມາມື້ນີ້ເລີ່ມປ່ຽນແປງໄປແລ້ວພີ່ນ້ອງເອີຍ. ທາສີເລີຍ ກະເຂົ້າກັນຄັກປານຫຍັງບາດນີ້ເນາະ. ລົງສີໃໝ່ ທາສີເຮືອນພີ່ນ້ອງເອີຍ ຄົນລະສີເດ້ກັບເຮືອນຕູ້ຄຳ. ອັນນີ້ເພິ່ນເອີ້ນສີຫຍັງນີ້ ບ່າວພິມ? ຟ້າບໍ? ຟ້າແບບໃດ? ຟ້າທະເລບໍ? ຟ້າທະເລບໍ? ຟ້າທະເລປົນກັນບໍ? ນີ້ເລີ່ມທາສີແລ້ວພີ່ນ້ອງເອີຍ. ອຸ້ຍ ອຸ້ຍ. ທີມງານຊ່າງລາວທາສີ ເຂົ້າກັນຢູ່ພີ່ນ້ອງເອີຍ. ສະບາຍດີເດີຊ່າງເດີ. ມາຈັກຄົນມື້ນີ້ຫະ? ສອງຄົນ ສອງຄົນ. ໂອ້ ສອງກໍດີກວ່າບໍ່ມາເດ້ເນາະ. ໂດຍ ເອົາ ພີ່ນ້ອງເອີຍ ພໍຢູ່ບໍ່ ອັນແນວອັນນະເຮົານະ ແນວຂັດແນວເກົາຫະ? ຂັດໃບ ໃຫ້ກະໃບຂັດ ໃບຂັດກະໂຫຼກນະ ມີແຕ່ຊິໄປຊື້ໃຫ້. ເບິ່ງເຮົາເຂົ້າໄປກ່ອນ. ທາງໃນນີ້ເປັນສີສະອາດພີ່ນ້ອງເອີຍ ສີສະຫວ່າງ ສີສະອາດ. ຖ້າລະລົງຢາແນວເນາະ ຂ້າງນີ້ລົງແລ້ວ. ລົງຢາແນວແລ້ວກໍອະນາໄມອີກເດ້. ໂດຍ. ຂ້າງນີ້ຍັງທັນລະລົງເນາະພີ່ນ້ອງ. ຈະເອ ຕົກໃຈ. ສະບາຍດີເດີວັນທອງເດີ. ສະບາຍດີ. ໂດຍ ຄືວ່າເປັນໄຂ້ບໍ່? ເຈັບຫົວໜ້ອຍໜຶ່ງ. ເຈັບຫົວໜ້ອຍໜຶ່ງ. ແມ່ນ. ໄຄແນ່ແລ້ວບໍ່? ໄຄແນ່ແລ້ວ. ມາເລີ່ມບຸກງານຕໍ່ເນາະ. ແມ່ນ. ຖ້າວ່າກະໂຫຼສີຂາວ ຢາແນວກໍຕ້ອງຂາວເນາະ ມັນຈັ່ງເຂົ້າກັນ. ແນມມາສະອາດເດ້ພີ່ນ້ອງ ເບິ່ງ ເບິ່ງແບບສະອາດເລີຍຫັ້ນນະ ແນມມາມັນແຈ້ງ. ຊິລົງສີບໍ່ນີ້ຊ່າງ? ແມ່ນ. ນີ້ຫັ້ນປັກໄຟພີ່ນ້ອງເອີຍ ເພິ່ນຕໍ່ໃຫ້ແລ້ວແຫຼະເນາະ ຊ່ອງລະບາຍອາກາດກໍໃສ່ແລ້ວ. ປິດຮອຍຕໍ່ຂອງກະໂຫຼພີ່ນ້ອງເອີຍ ຕ້ອງລົງຢາແນວໃສ່. ຂ້າງນີ້ຍັງຢູ່ຂ້າງນີ້. ປາ ມາ ເຮົາຂໍເຂົ້າໃນຊ່າງ ຂໍເຂົ້າໄປກ່ອນ. ຫ້ອງນີ້ແລ້ວແລ້ວບໍ່ນີ້? ຍັງອັນໄມ້ງອກກັບລູກໂປ່ງ. ໂດຍ. ພີ່ນ້ອງເອີຍ ຍັງແຕ່ໄມ້ມອບເນາະ. ທາງໃນເຮືອນນີ້ແມ່ນຍັງແຕ່ໄມ້ມອບພີ່ນ້ອງເອີຍ. ລໍຖ້າແຕ່ເອົາຕຽງນອນມາ ໃຫ້ຊ່າງເພິ່ນເກັບລາຍລະອຽດ ແລ້ວກໍຄືຖືວ່າສຳເລັດ ກັບຍັງທາສີ. ອັນນີ້ແມ່ນທາງໃນພີ່ນ້ອງ. ພື້ນກໍເປັນສີໄມ້ເນາະ ເທິງກໍໃສ່ເພດານ. ອັນນີ້ບັນຍາກາດພາຍໃນກໍຢາກກ້ອງແດ່ພີ່ນ້ອງເອີຍ. ຊ່າງເພິ່ນຕິດພັດລົມລະບາຍອາກາດແລ້ວ. ຖືວ່າຫ້ອງຂ້າງລ່າງນີ້ກວ້າງພີ່ນ້ອງເອີຍ ກວ້າງກວ່າຢູ່ເທິງອີກເນາະ. ຫ້ອງໃຫຍ່ເດ້ຫ້ອງນີ້. ເພາະວ່າແມ່ເພິ່ນກໍໃຫ້ໄປສັ່ງມ່ານພີ່ນ້ອງເອີຍ ເພາະເຮົາຊິໃຫ້ຊ່າງເພິ່ນແທກໃຫ້ ມ່ານໃສ່ແຕ່ລະຫ້ອງແຕ່ລະຈຸດເນາະ. ມີຈຸດອັນນີ້ທາງອອກໄປຫ້ອງນ້ຳພີ່ນ້ອງເອີຍ. ອັນນີ້ໂຊນອາບນ້ຳເນາະ ວັນທອງ. ບັດອັນນີ້ບໍ່ຢາກກ້ອງປານໃດເນາະ ຢູ່ໃນຫ້ອງພັດກ້ອງຄັກອີ່ຫຼີ. ໂຊນອາບນ້ຳອາບໃນ. ສ່ຳຊິອາບເນາະ ອັນນີ້ສູງຄັກ. ສີແຈ່ມຄັກເນາະ ເຂົ້າກັນຢູ່ເດ້ພີ່ນ້ອງເອີຍ. ມື້ນີ້ບໍ່ຊິເດີນຫາຊ່າງ? ອອກມາຕອນແລງ. ໂອ້ ລົມໆເນາະມື້ນີ້. ອາກາດດີ. ວ່ານີ້ບໍ່ໄດ້ລົມ ຕຶ້ງ. ເອີ້ນໃຊ້ເອີ້ນຫາໄດ້ແມ່ນບໍ່? ແມ່ນ. ທີມງານຊ່າງພິມ. ເອີ້ນຫາໄດ້ ລາຄາເປັນກັນເອງ ລົມກັນເນາະ. ແລ່ນກໍໃຫ້ຄັກຢູ່ເດ້ພີ່ນ້ອງເອີຍ. ໂອ້ ແຕ່ບໍ່ທັນໄດ້ຕໍ່ມາຈາກຫຼັກເສົາເນາະ. 405,000 ພີ່ນ້ອງເອີຍ. 3 ເດືອນບໍ່ ໄຟຫັ້ນ ເຮົາຈ່າຍ ເພາະວ່າເຮົາກໍໃຊ້ອຸປະກອນໄຟຟ້າຫຼາຍເນາະ ຊ່າງເນາະ. ກໍພໍອັນຟັງຢູ່ພີ່ນ້ອງເອີຍ. ເອົາເຮືອນສອງເຮືອນແດ່ ໄອ້ຊ່າງລາວເພິ່ນກໍເສຍສອຍ 150,000 ໄດ້ບໍ່? ເລີ່ມຄືບໜ້າແລ້ວພີ່ນ້ອງເອີຍ ເລີ່ມງາມແລ້ວບາດນີ້. ອັນນີ້ຊ່າງເພິ່ນກໍຊິເກັບສີອີກເນາະ. ນີ້ແມ່ນແທັງນ້ຳໃຫຍ່ ທີ່ໄປຊື້ມາວານນີ້ພີ່ນ້ອງເອີຍ. ຊຸມເຈົ້າລອງຕັ້ງເບິ່ງດູ ຄືນອນຄັກແທ້. ລອງຕັ້ງເບິ່ງດູຫາ ຄົນເຂົ້າໄດ້ເທົ່າໃດຄົນເນາະ? 8,000 ເນາະ. 9,000 9,000 3,000 ລິດ. ໂອ້ ເນາະ ທັບຂ້ອຍເດ້. ຂອງໄທເດ້ນີ້ພີ່ນ້ອງເອີຍ ເຫັນບໍ່? 3000 ປະລິມານ ລາຄາ 9000. ສ່ຳອັນນັ້ນເດ້ ສ່ຳຂອງເຈົ້າເດ້. ຂອງເຮົານັ້ນ 3,950,000 ຂອງເຮົານ້ອຍ ຂອງເຮົານະ ຈັກລິດນະ? 1,500. ໜາເດ້ພີ່ນ້ອງເອີຍ. ນີ້ຫັ້ນ ສ່ຳຊິໃຊ້ເນາະ ວັນທອງເນາະ ສ່ຳຊິເປີດໃສ່ພີ່ນ້ອງເອີຍ. ເຮົາກໍຕ້ອງເຮັດແນວມຸງໄວ້ແຫຼະ ທາງທີ່ດີກະ. ອັນນີ້ຫາຝາແກ່ບໍ່ນີ້ຫາ? ອັນນີ້ຝາແກ່ ອັນນີ້ຍັງຢາກຝາອ່ອນພີ່ນ້ອງເອີຍ. ຍັງແຕ່ຖ້າຊ່າງເພິ່ນຍົກຂຶ້ນເທິງພຸ້ນແຫຼະ ໃສ່ແທ່ງ. ນີ້ຫັ້ນເພິ່ນຊິໃສ່ເທິງນີ້ແຫຼະພີ່ນ້ອງເອີຍ ເທິງອັນຫຼັງຫ້ອງນ້ຳ. ໂອ້ ຫ້ອງນ້ຳເພິ່ນກະໃສ່ປະຕູແລ້ວພີ່ນ້ອງເອີຍ. ຫ້ອງນ້ຳນອກເນາະອັນນີ້. ຄືຊິຮັບນ້ຳໜັກໄດ້ຢູ່ພີ່ນ້ອງເອີຍ ເພາະວ່າສານເຫຼັກໃສ່ຫຼາຍຢູ່. ປະຕູລຸ້ນນີ້ບໍ່ຜຸພັງພີ່ນ້ອງເອີຍ ເພາະວ່າເປັນພາສຕິກເນາະ. ຍອງແທ່ງຂຶ້ນເທິງພຸ້ນແຫຼະ. ນີ້ແມ່ນຫ້ອງນ້ຳນອກ. ມາຈັ່ງໃດກໍຊ່າງ ພັດລົມໜຶ່ງ ສອງ ສາມ ສີ່ເນາະ. ພັດລົມ ຫ້ອງນີ້ຕ້ອງໃສ່ພັດລົມເນາະ ໜຶ່ງ ສອງ ສາມ ໃນຫ້ອງ ພັດລົມສາມບໍ່ ເຮົາເວົ້າກັນນະ? ສີ່ ສີ່ ທາງຫ້ອງເທິງແມ່ນບໍ່? ທາງເທິງໃຫ້ເຈົ້າແລ່ນແລ້ວຫຼືບໍ່ໄຟ? ໃຊ່ແລ້ວແຫຼະ ໄມ່ໄດ້ເອົາພັດລົມມັນກະເຈາະໃສ່. ໂອ້ ຊ່ອງລະບາຍອາກາດ. ໃສ່ເບິດແລ້ວເນາະ ທາງເທິງ ເທິງກໍໃສ່ລະບາຍອາກາດ ເບິດນ້ຳລະບາຍອາກາດນີ້ກໍຫຼາຍເຕີບ. ແມ່ນ ຖືວ່າເປັນຮູບເປັນຮ່າງແລ້ວພີ່ນ້ອງເອີຍ ທາສີແລ້ວມື້ນີ້. ເບິ່ງແຕ່ໃກ້ນີ້ສີເດັ່ນພີ່ນ້ອງເອີຍ. ເອົາ ດຽວຊິພາພີ່ນ້ອງຂຶ້ນໄປເບິ່ງທາງເທິງກ່ອນ. ຫາກຊ່າງເພິ່ນຍັງຊິເກັບຢູ່ເດີພີ່ນ້ອງເອີຍ ສີແຖວນີ້ເນາະ ເພາະວ່າຍັງບໍ່ໄດ້ທາ ເປັນສີໄມ້ພີ່ນ້ອງເອີຍ. ນີ້ຫາເປັນສີດຳແລ້ວເນາະ. ພາເບິ່ງທາງເທິງກ່ອນ. ທາງເທິງນີ້ຊ່າງເພິ່ນທາແລ້ວພີ່ນ້ອງເອີຍ ເປັນສີໄມ້ເນາະ ແປ້ນນີ້ທາເປັນສີໄມ້ ແຕ່ບໍ່ຮູ້ວ່າເພິ່ນຊິລຳອີກບໍ່ ຫຼືວ່າຈັ່ງໃດ ເພາະວ່າແປ້ນຫັ້ນ ມັນບໍ່ແມ່ນແປ້ນໄມ້ແດງພີ່ນ້ອງເອີຍ. ຖ້າວ່າເປັນສີ ຫຼືວ່າອາດຊິໄດ້ສ່ຳນີ້ ຫຼືວ່າທາລຳອີກກໍຊິເປັນສີໄມ້ກວ່ານີ້ພີ່ນ້ອງ ໜ້ອຍໜຶ່ງພີ່ນ້ອງເອີຍ. ເພິ່ນທາແລ້ວກໍເລີ່ມງາມແລ້ວພີ່ນ້ອງເອີຍ. ທາງເທິງນີ້ກະຊິໃສ່ພັດລົມພີ່ນ້ອງ ຢູ່ເທິງນີ້ເນາະ. ໄຂເຂົ້າໄປກ່ອນ. ໂອ້ ທາງໃນເພິ່ນກະທາແລ້ວພີ່ນ້ອງເອີຍ. ຄືທາບາງໆເນາະພີ່ນ້ອງ ຍັງໜ້າເພິ່ນຈະຍັງຈະເກັບລຳຢູ່ ເພາະວ່າຍັງມີຮອຍສີຮອຍຫຍັງຢູ່ເນາະ. ອັນນີ້ຖ້າຖາມຊ່າງເພິ່ນອີກເທື່ອ ເພາະວ່າຍັງມີຄາບສີຢູ່ພີ່ນ້ອງ. ວ່າແລ້ວແປ້ນມັນບໍ່ແມ່ນໄມ້ແດງພີ່ນ້ອງເອີຍ ຖ້າໄມ້ແບບນີ້ທາກໍຊິຂຶ້ນໂລດເນາະ ສີນີ້. ແປ້ນພັດເປັນໄມ້ຫຍັງ ໄມ້ແຄນບໍພີ່ນ້ອງ ຫຼືໄມ້ຫຍັງ? ຫ້ອງນອນກະເລີ່ມປ່ຽນແລ້ວພີ່ນ້ອງເອີຍ ບັດນີ້ເນາະ ຫຼັງຈາກວ່າເພິ່ນທາສີໃສ່ກະເລີ່ມດີຂຶ້ນກວ່າເກົ່າພີ່ນ້ອງເອີຍ. ນີ້ຫ້ອງນອນ ນີ້ແມ່ນໂຊນຫ້ອງນ້ຳທາງເທິງພີ່ນ້ອງເອີຍ ເພິ່ນກະທາສີແລ້ວ. ນີ້ເພິ່ນກະເທແລ້ວເນາະ. ຫ້ອງນ້ຳທາງເທິງ ສີສະອາດສະຫວ່າງຄັກພີ່ນ້ອງເອີຍ. ແຍກເປັນໂຊນປຽກໂຊນແຫ້ງ ເຫັນເປັນຮູບຮ່າງແລ້ວພີ່ນ້ອງບາດນີ້. ດຽວຊິຖ່າຍໃຫ້ແມ່ເພິ່ນເບິ່ງກ່ອນ ປົດເກີບກ່ອນ ເອົາລອງເທົ້າພີ່ນ້ອງເອີຍ. ໂອ້ເນາະ ຊ່າງເພິ່ນໃສ່ພັດລົມລະບາຍອາກາດແລ້ວພີ່ນ້ອງເອີຍ. ສີນີ້ກໍງາມຄັກເນາະ ສີຂາວສະຫວ່າງແບບແນມມາ. ອັນນີ້ຫາປ້າພາມີເປັນຄົນເລືອກກັບແມ່ພີ່ນ້ອງເອີຍ ກໍເຂົ້າກັນຢູ່ໄດ໋ເນາະ. ແຕ່ເພິ່ນບໍ່ທັນທຳຄວາມສະອາດເດີພີ່ນ້ອງເອີຍ ຖ້າທຳຄວາມສະອາດກໍຄືຊິນຽນກວ່ານີ້ຢູ່. ນີ້ເປັນໂຊນອາບນ້ຳ ໂຊນອັນຊັກໂຄກພີ່ນ້ອງເອີຍນີ້ ໂຊນຊັກໂຄກ ໂຊນທຳທຸລະ. ອັນນີ້ແມ່ນໂຊນອາບນ້ຳ ເພາະວ່າກັ້ນຄົນລະຫ້ອງ ແຍກເປັນໂຊນປຽກໂຊນແຫ້ງ. ຂະໜາດເຮົາຂຶ້ນມາສູງນີ້ຍັງຮ້ອນເນາະມື້ນີ້. ຊ່າງເພິ່ນວ່າລອບແລງພີ່ນ້ອງເອີຍ ເພິ່ນຊິຕໍ່ໄຟຈາກຫຼັກນີ້ມາເຂົ້າເຮືອນແມ່ບິ້ງ ກະເຊິ່ງກັນພີ່ນ້ອງເອີຍ ຫຼັກຄວາມສູງຂອງຫຼັກໄຟກັບເຮືອນເນາະ. ຫາຕ່ຳຄືຕໍ່ລົງເຮືອນຕຸຄຳໄປຊະ ມັນກະຊິບໍ່ງາມເດ້ພີ່ນ້ອງເອີຍ ນີ້ເຫັນບໍ່ ນີ້ເນາະ ສາຍຫາຕ່ຳສູງກັບຫຼັກໃຫຍ່. ອັນນີ້ຫັ້ນຕໍ່ມາກະພໍດີເລີຍພີ່ນ້ອງເອີຍ ພໍດີກັບເຮືອນແມ່ບິ້ງເລີຍ. ເຮືອນຕຸຄຳນີ້ເປັນສີຄວັນບູລີພີ່ນ້ອງເອີຍ ສີເທົາ ເທົາເຂັ້ມ. ຊ່າງເພິ່ນເທພື້ນໄວ້ແລ້ວພີ່ນ້ອງເອີຍ ທາງອັນຊິວາງແທັງນ້ຳ. ໄປ ດຽວເຮົາຊິລົງກ່ອນບາດນີ້ ມາອັບເດດໃຫ້ເບິ່ງ. ມື້ນີ້ຖືວ່າເລີ່ມຄືບໜ້າພີ່ນ້ອງເອີຍ ວຽກງານເຮົາເລີ່ມຄືບໜ້າຫຼາຍຂຶ້ນ. ອັນນີ້ແມ່ນສະວິດໄຟປິດເປີດເນາະ. ນີ້ຍັງພື້ນແປ້ນນອກນີ້ແຫຼະ ເພິ່ນບໍ່ທັນທຳຄວາມສະອາດ. ອັນນີ້ແມ່ນປັກສຽບພີ່ນ້ອງເອີຍ ຮູປັກສຽບເພິ່ນໄວ້ຕັ້ງທີວອກທີວີຢູ່ນີ້ເນາະ. ອັນນີ້ກໍຢູ່ໂຊນນີ້ພີ່ນ້ອງເອີຍ ເພິ່ນຍັງຊິເດີນສາຍຢູ່ ແກະຝາເຊີລາອອກແລ້ວຊິຍິງໃສ່ໃໝ່. ເຮືອນບໍ່ພໍມີພີ່ນ້ອງເອີຍ. ເລີ່ມເປັນໝູ່ບ້ານເບິດແລ້ວແຖວນີ້ ໃຜອອກມາຢູ່ເບິດແລ້ວພີ່ນ້ອງເອີຍ. ໂອ້ ສຸດນະກະແມ່ນເບິດເລີຍ ເລີ່ມເປັນໝູ່ບ້ານ ໜຶ່ງເບິດແລ້ວພີ່ນ້ອງເອີຍ ເຫັນບໍ່? ບ່າວພາມີຊິຊູມໃຫ້ເບິ່ງ ເຫັນບໍ່? ເປັນໝູ່ບ້ານເບິດແລ້ວພີ່ນ້ອງເອີຍ ເພິ່ນອອກມາປຸກຕູບປຸກເຮືອນແລ້ວພີ່ນ້ອງເອີຍ. ທາງໜ້າເຮົາແມ່ນສວນຢາງພຸ້ນເນາະ ເລີ່ມເປັນໝູ່ບ້ານແລ້ວພີ່ນ້ອງເອີຍ. ໂຊນນັ້ນກະ ພຸ້ນ ມາຢູ່ເບິດແລ້ວໄດ໋ພີ່ນ້ອງເອີຍ. ເຮືອນລະແຮ່ງຫຼັງໃຫຍ່ ພຸ້ນພີ່ນ້ອງເອີຍ ສຸດພຸ້ນ ກຳລັງເລີ່ມມຸງ ເລີ່ມເປັນໝູ່ບ້ານໜຶ່ງເບິດແລ້ວ. ບໍ່ຊ່າງຍັງຊິລຳຢູ່ບໍ່ແປ້ນຫະ? ຍັງຊິທາລຳຢູ່ບໍ່? ໂອ້ ເພາະວ່າມັນບໍ່ແມ່ນໄມ້ແດງເນາະ. ແມ່ນ. ເພາະວ່າຍັງເປັນຄາບປູນຢູ່ ເພາະວ່າອັນນີ້ຫັ້ນ ຄັນໄມ້ແດງນີ້ທາກໍຊິຂຶ້ນໂລດເນາະ ສີນີ້. ໄມ້ຫຍັງກໍແປ້ນເຮົານະ? ໄມ້ຍາງ. ໄມ້ຍາງເນາະ. ເຂົາວ່າແປ້ນຢູ່ເທິງຍັງຊິທາລຳຢູ່ບໍ່? ແລ້ວແລ້ວບໍ່? ຄິດວ່າອັນລຳ ຫຼືວ່າມັນບໍ່ເປັນສີເບິດເທົ່ານີ້ບໍ່? ສີມັນນະ ມັນອອກຈັ່ງຊັ້ນເດ້ ສີມັນນະ. ໂອ້ ສີນ້ຳມັນນະ. ສີນ້ຳມັນ. ແມ່ນ ມັນບໍ່ແມ່ນສີແດງ ໄມ້ແດງ. ເອີ ມັນສີມັນອອກສີໃສໆທຳມະດາ. ໄມ້ແດງມັນແດງ ມີແຕ່ທາໂຕສີໂຕນີ້ ສີໂຕນີ້ ສີໂຕນີ້ ແດງຄືກັນເບິດ. ອັນນີ້ເນາະ. ແມ່ນ. ເປັນສີເງົາ. ແມ່ນ ທາມັນກໍອອກສີອັນນີ້. ຖາມເຈົ້າຂອງຮ້ານເພິ່ນວ່າຊິອອກເປັນແບບໃດ ເພິ່ນກໍວ່າ ເພິ່ນກໍແນະນຳໂຕນີ້ວ່າດີສຸດ 5555 ອັນນີ້. ແມ່ນ ມັນເປັນສີ 560 ບາດ. ແມ່ນ ກັບສີໂຕນີ້ ໂຕລາຄາ. ອັນນີ້ເຈົ້າຂອງຮ້ານເພິ່ນໄດ້ແນະນຳພີ່ນ້ອງເອີຍ. ໂຕໄຂ່. ແຕ່ກໍເງົາຢູ່ ແນມເບິ່ງນະເນາະ. ຖ້າເຮົາຊິໃຫ້ມັນເຫຼື້ອມຄືໄມ້ ເຮົາຊິເອົາສີໃດກໍວັນທອງໃສ່ຫະ ແບບນັ້ນບໍ່? ໃຫ້ມັນເຫຼື້ອມໆ. ບໍ່ ໃຫ້ມັນອັນເປັນສີແດງແບບນີ້ຫັ້ນນະ. ໂຕນັ້ນ. ໂອ້ ສີໂຕນີ້ມັນອອກໃສໆ ຊື່ ໂຕນີ້ມັນອອກແບບຄືບານປະຕູແມ່ເຖົ້າຄຳນະ. ໂດຍ ອັນນີ້ຫັ້ນແດງເນາະ ອັນນີ້ເນາະ. ເທິງນັ້ນທາສອງເທື່ອແລ້ວ. ໂດຍ ທາໂຕນີ້ ແລ້ວກໍມາທາໂຕນີ້. ອັນນີ້ສີຫຍັງອັນນີ້ຮະ? ໂຕນີ້ນ້ຳມັນປົ່ນມາ ນ້ຳມັນປົ່ນໂຕນີ້. ຊ່າງຜູ້ໃດເພິ່ນນີ້ ອັນເຈົ້າຂອງຮ້ານເພິ່ນ ພີ່ນ້ອງເອີຍ ແນະນຳວ່າສີນີ້ກໍຄັກຢູ່ ເພິ່ນວ່າ ບ່າວພາມີເອີຍ. ເອົາເນາະ ເຮົາມາເບິ່ງລາຍການທີ່ເຮົາຊື້ມາວານນີ້ ພີ່ນ້ອງເອີຍ ແຕ່ເຮົາບໍ່ທັນອອກຄລິບເນາະ. ນີ້ ມີສີຮອງພື້ນແລັກເກີ ພີ່ນ້ອງເອີຍ ສອງປ່ອງລາຄາ 800 ກະ 1600 ເນາະ. ນີ້ ແລ້ວກໍມີລູກກິ້ງທາສີສອງອັນ ອັນລະ 60 ກະ 120 ພີ່ນ້ອງ. ສະກັອດເຈ້ຍສອງອັນເນາະ ລາຄາ 20 ບາດ ກະ 40. ເຈ້ຍແນວສາລະວັນຂາວຫ້າຖົງ ຖົງລະ 40 ກະ 200. ຂອບກະໂຫຼນີ້ 5 ເສັ້ນ ເສັ້ນລະ 40 ກະ 200. ໃບຕັດໄຟເບີບໍ່ນີ້ຫະ ສີ່ແຜ່ນ ລາຄາ 50 ກະ 200. ອັນນີ້ແມ່ນຖັງເກັບນ້ຳເນາະພີ່ນ້ອງ 3,000 ລິດ ໜຶ່ງໜ່ວຍ 9,000 ບາດ 11,360 ບາດ. ແລະບິນນີ້ພີ່ນ້ອງເອີຍ ລູກກິ້ງສອງອັນ ອັນລະ 90 ກໍ 180 ບາດ. ໃບຕັດສອງອັນ 150 ບາດ ກໍ 300 ພີ່ນ້ອງເອີຍ 480 ບາດເນາະ. ຖືວ່າທັງໝົດທັງມວນທີ່ເຮົາຊື້ມາມື້ວານນີ້ ແມ່ນ 11,840 ບາດ. ສ່ວນແປງສ່ວນອີ່ຫຍັງຊ່າງເພິ່ນກໍໃຊ້ແຫຼະເນາະຊ່າງ. ຢ້ານແນວຂາວເພິ່ນ ຄັນໄປຊື້ຢູ່ກໍຊື້ເອົາແຕ່ອັນ ບໍ່ ຫຶ? ຢວກອັນນີ້ນະ ຊື້ເອົາແຕ່ຫົວ ມັນດຶງອອກດຶງເຂົ້າໄດ້ນີ້ ຊື້ແຕ່ຫົວ ຊື້ແຕ່ນີ້ເນາະ. ເບິ່ງດູ ເຮົາຈັບເບິ່ງດູ ເຮົາຊິຖ່າຍເອົານີ້ ຢວກນີ້ເຮົາມີແລ້ວ. ເອົາຈັກອັນບັດນີ້ຫະ? ເອົາຈັກສີ່ຫ້າອັນກໍໄດ້ ຫຼືວ່າຫົກເຈັດອັນກໍໄດ້. ໂດຍ ມັນນ້ອຍເນາະ. ແມ່ນ ເຮົາເກັບລາຍລະອຽດໄດ້. ຄັນຊື້ອັນນີ້ເບິດນີ້ແລ້ວມັນແພງ. ໂດຍ ໂດຍ ຊື້ແຕ່ຫົວນີ້ມັນມາ ມັນຊຸກອອກຊຸກເຂົ້າໄດ້. ກໍນຽນຄັກຢູ່ໄດ໋ພີ່ນ້ອງເອີຍ ສີກໍ ຮະ ໂອເຄພີ່ນ້ອງເອີຍ. ຮະ ບັດໂຕມີດາມມັນນັ້ນ ຊື້ມາເພີ່ມອີກກໍໄດ້ຈັກສອງອັນ. ອັນນີ້ເນາະ ມັນຍັງສອງເລີຍເນາະ. ແມ່ນຫຍັງ? ດາມອັນນີ້ ບໍ່ ດາມນັ້ນມັນມີຫຼາຍແລ້ວ. ມີຫຼາຍແລ້ວບໍ່? ເອົາມັນໃສ່ກັບໂຕໃຫຍ່ກໍໄດ້. ມັນມີແຕ່ຊື້ໂຕນ້ອຍຫັ້ນມາເນາະ. ເອົາຊື້ແຕ່ໂຕນັ້ນມາກໍໄດ້. ໂດຍ ເອົາ ພີ່ນ້ອງເອີຍເນາະ ຄລິບນີ້ກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ຖ່າຍຍາວເຕີບແລ້ວເນາະ. ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ທີ່ຮັບຊົມຄລິບເນາະ. ຖືວ່າມື້ນີ້ເຮືອນແມ່ກັບພໍ່ກໍເລີ່ມຄືບໜ້າໄປແລ້ວພີ່ນ້ອງເອີຍ. ນີ້ເນາະ ຊິໃຫ້ເບິ່ງມຸມໄກ ກໍຖືວ່າເດັ່ນຢູ່ໄດ໋ພີ່ນ້ອງເອີຍ. ໂດຍ ໄປ ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ທີ່ໃຫ້ລູກຊື້ເຄື່ອງຊື້ຂອງມາໃຫ້. ໂດຍ ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ໂຊກໝານລ່ຳລວຍເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເຮັດທຸລະກິດການງານກໍຂໍໃຫ້ຈະເລີນກ້າວໜ້າເດີ ພໍ່ແມ່ເອີຍເນາະ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງເອີຍ ຊິໄດ້ຈົບຄລິບກ່ອນເນາະ. ສະບາຍດີເດີພີ່ນ້ອງເດີ.